ໂອເຄ ສະບາຍດີທ່ານຜູ້ຊົມ. ມື້ນີ້ຂ້າພະເຈົ້າຈະມາສອນວິທີການຍ້າຍແອັບເນາະ, ຍ້າຍແອັບເພື່ອປ້ອງກັນຄວາມຈຳຂອງໂທລະສັບ ຫຼືວ່າມືຖືຂອງເຮົາ ເພື່ອບໍ່ໃຫ້ຕັນໄວໆເນາະ. ກ່ອນອື່ນເຮົາຕ້ອງໄປບ່ອນທີ່ວ່າຕັ້ງຄ່ານະ, ໄປຕັ້ງຄ່າແລ້ວກໍໄປບ່ອນທີ່ວ່າແອັບພລິເຄຊັນນະ, ເຮົາໄປບ່ອນແອັບພລິເຄຊັນ ແລ້ວກໍເຮົາໄປເລືອກແອັບທີ່ເຮົາຍ້າຍໄປສັບອັນແມ່ນເນາະ ຫຼືວ່າເມມໂມຣີນະ. ເຮົາໄປຍ້າຍຕົວຢ່າງຕອນນີ້ນະ, ຕົວນີ້ແມ່ນກ້ອງ 300 ຫຼືວ່າກ້ອງອັນສວຍເນາະ. ເພາະວ່າເຮົາໄປບ່ອນນີ້ ເຮົາໄປບ່ອນທີ່ວ່າເກັບຂໍ້ມູນນະ, ບ່ອນເກັບຂໍ້ມູນນະ. ເຮົາໄປບ່ອນນີ້ແລ້ວກໍໄປຄລິກບ່ອນນຳປ່ຽນແປງ. ເພາະວ່າໃນຕອນນີ້ກຳລັງຢູ່ໃນເຄື່ອງຈຳ ຫຼືວ່າຄວາມຈຳຂອງເຄື່ອງນະ. ເພາະວ່າເຮົາໄປຍ້າຍຢູ່ໃສນະ ແຜ່ນ SD ຫຼືວ່າເມມໂມຣີນະ. ເຮົາໄປມາຕິດບ່ອນນີ້ແລ້ວກໍຍ້າຍແລ້ວກໍລໍຖ້ານະ, ລໍຖ້າມັນເຂົ້າ 100% ແລ້ວກໍໄດ້ແລ້ວນະ. ເຮົາໄປຍ້າຍໄປໃສ່ເມມໂມຣີເພື່ອບໍ່ໃຫ້ຄວາມຈຳໂທລະສັບ ເພື່ອບໍ່ໃຫ້ຕັນໄວນະ. ເພາະວ່າຕອນເວລາໂທລະສັບຂອງເຮົາຕັນໄວ ແລ້ວກໍຕຳຫຼວດເຂົາບໍ່ສາມາດເຮັດວຽກໄດ້ນະ. ເພາະວ່າເຮັດວຽກໄດ້ ແຕ່ວ່າມີຄວາມຫຍຸ້ງຍາກຫຼາຍຢ່າງເນາະ. ເພາະສະ ຕອນນີ້ແລ້ວ ແລ້ວກໍມັນອອກເປັນໜ້າຕາແບບນີ້ເນາະ, ແລ້ວກໍຖອຍຫຼັງເນາະ, ຖອຍຫຼັງແລ້ວກໍເຂົ້າໄປໃນແອັບອື່ນເນາະ, ແອັບຕົວນີ້. ໂອ້ ແອັບຕົວນີ້ກໍຄືແອັບຕົວນີ້ມັນຍ້າຍບໍ່ໄດ້ນະ, ມັນບໍ່ມີບ່ອນປ່ຽນແປງ ແລ້ວກໍມັນຍ້າຍບໍ່ໄດ້ເນາະ. ຖ້ານັ້ນເຈົ້າແອັບໃດ ຖ້າເຈົ້າບໍ່ໃຊ້ແລ້ວກໍປິດໄວ້ເນາະ. ຖ້າວ່າຕົວນີ້ແລ້ວກໍ ຖ້າເຈົ້າບໍ່ໃຊ້ແລ້ວກໍປິດເອົາເລີຍ ເພື່ອບໍ່ໃຫ້ນະ ເຮັດວຽກ ຫຼືວ່າທຳງານໄດ້ເນາະ. ເພາະວ່າທຳງານແລ້ວກໍເພິ່ນພະລັງງານໄຟຟ້າ ແລ້ວກໍເພິ່ນພະລັງງານຄວາມແຮງຂອງແລງ. ຕໍ່ໄປເຮົາໄປຊອກບ່ອນແອັບອື່ນເນາະ, ຊອກແອັບອື່ນທີ່ນະ ທີ່ຍ້າຍໄດ້ ທີ່ຍ້າຍໄດ້ນະ. ຖ້າແອັບໃດ ຖ້າເຈົ້າບໍ່ໃຊ້ແລ້ວກໍປິດໄວ້ນະ. ແອັບນີ້ເບິ່ງນະ, ເກມນີ້ກໍຄືກັນນະ, ເກມນີ້ແລ້ວກໍຍ້າຍເບິ່ງ ຄວາມຈຳເຄື່ອງນະ, ເພາະວ່າເຮົາໄປຍ້າຍແຜ່ນ HD ແລ້ວກໍເຮົາໄປຍ້າຍເບິ່ງນະ, ຍ້າຍໄປແລ້ວນະ. ທ່ານໃດຢາກຮູ້ ຫຼືວ່າບໍ່ເຂົ້າໃຈບໍ່ໄດ້ ແລ້ວກໍຖາມໄດ້ເນາະ ຫຼືວ່າຄອມເມັນໃຕ້ຄລິບນີ້ກໍໄດ້ເນາະ. ຖ້າອັນຜູ້ໃດບໍ່ເຂົ້າໃຈແລ້ວກໍຖາມຄືນໄດ້ເນາະ. ໄດ້ລະ ແລ້ວກັບຄືນບ່ອນອື່ນ ແລ້ວກໍໄປຍ້າຍແອັບອີກໃນຕົວນີ້ເນາະ ເພາະວ່າເຊີ ແລ້ວກໍເປັນບານແອັບ ເປັນບານ ເຮົາໄປຄລິກບ່ອນເກັບຂໍ້ມູນເນາະ. ນີ້ ຕົວຢ່າງຕົວນີ້ເຮົາກໍບໍ່ໄດ້ຍ້າຍເທື່ອເນາະ, ເຮົາໄປຍ້າຍເລີຍ. ແລ້ວຖ້ານະ ຖ້າເຮົາເປັນເຜົ່າມົ້ງເນາະ ເຮົາເວົ້າພາສາມົ້ງ ພາສາລາວບໍ່ເກັ່ງນີ້ກໍພະຍາຍາມເນາະ ຫຼືວ່າດາວເອົາໜ້ອຍໜຶ່ງກໍໄດ້ເນາະ. ເພາະວ່າເຮົາເປັນເຜົ່າມົ້ງ ແລ້ວກໍເວົ້າພາສາລາວບໍ່ເກັ່ງ ບໍ່ໄດ້ ແລ້ວກໍຄລິກເອົາເດີ ເບິ່ງເອົາເດີ. ຖ້າບໍ່ໄດ້ ບໍ່ເຂົ້າໃຈແລ້ວກໍຖາມຄືນໄດ້ເນາະ ຫຼືວ່າຕິດຕໍ່ໄປວ່າແອັດທີ່ 2097228488 ເນາະ. ຖ້າຖາມໄດ້ທີ່ກໍ ເຮົາກໍມີເວລາຕອບຕະຫຼອດ 24 ຊົ່ວໂມງ ຕາມຄວາມຖາມ ຫຼືວ່າຕາມຄຳຖາມທີ່ອັນຜູ້ຖາມມາຕອບເນາະ ເຮົາມາຖາມໄປຕອບເດີ. ເອົາ ໂອເຄ ໝົດສ່ຳນີ້ນະ. ຖ້າຜູ້ໃດບໍ່ເຂົ້າໃຈແລ້ວກໍຖາມໄດ້ເດີ ຫຼັງກ່ອນໃນຄລິບໜ້າເນາະ. ຄລິບນີ້ກໍຈົບສ່ຳນີ້ເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມດ້ວຍເນາະ ເພື່ອເປັນນ້ຳໃຈໃຫ້ແກ່ຂ້າພະເຈົ້າ ຄືທອງຈັນ ແກ້ວມະນີເນາະ. ຂອບໃຈຫຼາຍໆທີ່ເຂົ້າມາຊົມ. ເຈີກັນ ຫຼືວ່າພົບກັນຄລິບໜ້າເນາະ. ສະບາຍດີທຸກຄົນ.